ໄປທີ່ເປີດໂຕລົດໄຟຟ້າຫຼູສູ່ໂລກແຫ່ງພະລັງງານສະອາດ, ລົດໄຟຟ້າດີພອລແຫ່ງທຳອິດ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນວັນທີ 27 ຕຸລານີ້ ທີ່ສູນດີພອລ ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດພິທີເປີດໂຕລົດໄຟຟ້າຫຼູດີພອລໂລກແຫ່ງພະລັງງານສະອາດ ໂດຍເປັນກຽດເຂົ້າຮ່ວມຂອງທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ສີລິເສີນ ທີ່ປຶກສາສະຖານທູດຈີນປະຈຳລາວ, ທ່ານ ກົນສິນ ຮອງປະທານເຂດອາຊີຕາເວັນອອກສຽງໃຕ້ ພ້ອມດ້ວຍຜູ້ຕາງໜ້າຂອງບໍລິສັດ ຊາງອັນ ອອໂຕໂມບາຍ, ບັນດາແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ວິເພັດ ສີຫາຈັກ ປະທານບໍລິສັດສັນຕິພາບມໍເຕີ ກ່າວວ່າ ດັ່ງທີ່ບັນດາທ່ານຮູ້ ໄລຍະ 2 ຫາ 3 ປີທີ່ຜ່ານມາ, ພາຫະນະທີ່ຂັບຂີ່ທີ່ຂັບເຄື່ອນໂດຍລະບົບໄຟຟ້າ ໄດ້ຮັບຄວາມນິຍົມນັບມື້ນັບເພີ່ມຂຶ້ນ. ຄວາມນິຍົມດັ່ງກ່າວເກີດມາຈາກຄວາມຮຽກຮ້ອງຕ້ອງການຂອງຜູ້ບໍລິໂພກທີ່ຕ້ອງການນຳໃຊ້ລົດພະລັງງານສະອາດ ຄຽງຄູ່ໄປກັບເຕັກໂນໂລຊີທີ່ອັດສະລິຍະ. ຍີ່ຫໍ້ດີພອລໄດ້ກ່າວວ່າ ກະຖືໄດ້ວ່າເປັນນ້ອງໃໝ່ໃນເຄືອຂອງບໍລິສັດຊາງອັນ. ໃນໄລຍະຜ່ານມາໄດ້ມີການພັດທະນາ ແລະ ຂະຫຍາຍຕົວຢ່າງວ່ອງໄວໃນຫຼາຍປະເທດໃນທົ່ວໂລກ ດ້ວຍນະວັດຕະກຳທາງດ້ານຄວາມປອດໄພ, ການນຳໃຊ້ພະລັງງານທີ່ມີປະສິດທິພາບສູງ ແລະ ການອຳນວຍຄວາມສະດວກໃຫ້ກັບຜູ້ຂັບຂີ່. ບັນດາທ່ານທີ່ໄດ້ສຳຜັດກັບລົດສອງຮຸ່ນຄື S07 ແລະ S05 ເຊິ່ງເປັນສອງລຸ້ນຍອດນິຍົມຂອງດີພອລໃນທົ່ວໂລກ. ຫ້ອງວາງສະແດງແຫ່ງນີ້ບໍ່ເປັນພຽງແຕ່ບ່ອນຈຳໜ່າຍລົດ, ແຕ່ຍັງເປັນສູນບໍລິການຫຼັງການຂາຍທີ່ມີມາດຕະຖານສູງ. ພວກເຮົາພ້ອມໃຫ້ຄຳປຶກສາ ແລະ ຂໍ້ແນະນຳວິທີການໃຊ້ງານ, ພ້ອມທັງໃຫ້ບໍລິການຈາກວິສະວະກອນທີ່ໄດ້ຮັບການຢັ້ງຢືນນຳໃຊ້ອາໄຫຼ່ຂອງແທ້ ແລະ ມີການຮັບປະກັນຈາກໂຮງງານໂດຍກົງ, ເພື່ອສະແດງຜົນປະໂຫຍດທີ່ທ່ານຈະໄດ້ຮັບເມື່ອຫັນມາໃຊ້ລົດໄຟຟ້າ. ຕະຫຼອດໄລຍະການຂັບຂີ່ 100,000 ກິໂລແມັດ, ທ່ານສາມາດປະຢັດຄ່ານ້ຳມັນໄດ້ຫຼາຍກວ່າ 200 ລ້ານກີບ ແລະ ກະແສໄຟຟ້າທີ່ນຳໃຊ້ໃນການສາກລົດເປັນຊັບພະຍາກອນທຳມະຊາດທີ່ປະເທດລາວສາມາດຜະລິດໄດ້ ແລະ ເປັນມິດຕໍ່ສິ່ງແວດລ້ອມ. ໃນໄລຍະ 100,000 ກິໂລແມັດ, ລົດໄຟຟ້າປ່ອຍອາຍກາກບອນຕ່ຳກວ່າລົດນ້ຳມັນ 60 ຫາ 70 ສ່ວນຮ້ອຍ. ໃນພິທີຍັງມີການແນະນຳຈາກນັກວິຊາການໃນການຂັບຂີ່ ແລະ ນຳໃຊ້ລົດດັ່ງກ່າວໃຫ້ເກີດຜົນປະໂຫຍດສູງສຸດ, ພ້ອມທັງສະເໜີຄຸນນະພາບຂອງລົດທັງສອງລຸ້ນ ແລະ ເລີ່ມເປີດຮັບການສັ່ງຈອງລົດນັບແຕ່ມື້ເປີດໂຕລົດໄຟຟ້າຫຼູນີ້ເປັນຕົ້ນໄປ.